ນີ້ວິຖີແຕະໃນເຂດຊົນນະບົດ. ພີ່ນ້ອງ ຕອນນີ້ກໍມາພໍ້ກັບບ່າວມວຍຄືເກົ່າ. ຕອນນີ້ບ່າວມວຍກໍຢູ່ໃນໝູ່ບ້ານໄຊຊະນະເນາະ ກໍຄືໝູ່ບ້ານຂອງບ່າວມວຍເອງເນາະ ກໍຄືມາພົບກັບບ່າວມວຍຄືເກົ່າເນາະ ບ່າວມວຍຄົນຈົນເນາະພີ່ນ້ອງ. ອັນນີ້ກໍຄືເຮືອນຂອງບ່າວມວຍເອງເນາະພີ່ນ້ອງ. ນີ້ ໝູ່ບ້ານນີ້ກໍລວມທັງໝົດກໍປະມານແປດຄອບຄົວເນາະ ແລະ ເຮົາຈະໄປເບິ່ງວ່າໃນໝູ່ບ້ານນີ້ ເຂົາເຈົ້າໃຊ້ຊີວິດແບບໃດເນາະ ຄືແຕ່ແລງ ຫຼືວ່າຕອນເຊົ້າເນາະພີ່ນ້ອງ ເຮົາຈະໄປເບິ່ງນຳກັນ. ອັນນີ້ກໍຈະແມ່ນເຮືອນເນາະພີ່ນ້ອງ ເຮືອນຂອງເຂົາເຈົ້າຢູ່. ອັນນີ້ກໍເປັນຄອບຄົວໜຶ່ງ ອັນນີ້ກໍເປັນຄອບຄົວໜຶ່ງເນາະພີ່ນ້ອງ ອັນນີ້ກໍຄອບຄົວໜຶ່ງນີ້ ຄອບຄົວໜຶ່ງພີ່ນ້ອງ ແລ້ວກໍຢູ່ພຸ້ນອີກກໍຄອບຄົວໜຶ່ງພີ່ນ້ອງ. ອັນນີ້ຄອບຄົວໜຶ່ງພີ່ນ້ອງ ນີ້ຄອບຄົວໜຶ່ງ ນີ້ຄອບຄົວໜຶ່ງ ແລ້ວກໍຢູ່ທາງນັ້ນກໍຄອບຄົວໜຶ່ງເນາະ. ເຂົາເຈົ້າກໍຈະຢູ່ແບບນີ້ເນາະ ແລງໆ ເຂົາເຈົ້າກໍຈະມາເຕະບານແບບນີ້ພີ່ນ້ອງ ຫຼານນ້ອຍເດັກນ້ອຍນະພີ່ນ້ອງ ພາກັນເຕະບານໃນໝູ່ບ້ານນີ້ພີ່ນ້ອງ. ເຮົາຈະໄປເບິ່ງນຳກັນເນາະ ເດັກນ້ອຍເຕະບານເນາະ ໃນຕອນແລງເນາະ ໃນບັນຍາກາດຍາມແລງກໍປະມານນີ້ແຫຼະພີ່ນ້ອງ. ອັນນີ້ກໍຄືໝູ່ບ້ານໄຊຊະນະນະພີ່ນ້ອງ ໃນເຂດຊົນນະບົດນະພີ່ນ້ອງ. ເປັນຊົນເຜົ່າກະໂດເດີພີ່ນ້ອງ. ນັກຮັບພີ່ນ້ອງ ຜູ້ນີ້ກໍເປັນນັກຮັບເນາະພີ່ນ້ອງ. ພີ່ນ້ອງ ເອົາໄປໃສ່ລະເຕ ຊີວິດໃນເຂດຊົນນະບົດ ເດັກນ້ອຍ ອາດຈະໄປເບິ່ງເດັກນ້ອຍເຕະບານນຳກັນພີ່ນ້ອງ. ນີ້ວິຖີແຕະໃນເຂດຊົນນະບົດ. ຍັງບໍ່ເຂົ້າເດີພີ່ນ້ອງ ຍັງບໍ່ເຂົ້າເດີ. ເຕະເລີຍ ເຕະເລີຍ ເຕະເລີຍບັດນີ້. ເຕະແລ້ວບັດນີ້ມາ ເຕະ ເຕະ. ໂອ້ຍ ເຕະ. ເຂົ້າລຽບຮ້ອຍພີ່ນ້ອງ. ນີ້ເນາະ ຜູ້ຕຶງນະພີ່ນ້ອງ ນີ້. ໄອ້ມອນ ໄອ້ມອນຢູ່ນີ້. ເດີ່ນບ້ານກໍກວ້າງເຕີບເລີຍພີ່ນ້ອງ ປະມານ 40 ຄູນ 30 30 ຄູນ 40 ສ່ຳນັ້ນແຫຼະ. ມັນພະລາດຊື່ໆຫວາ ແລ້ວກໍເກີບຈິກ. ອໍ ນີ້ ນີ້ແຫຼະຊີວິດໃນເຂດຊົນນະບົດ ເຕະບານບໍ່ມີເກີບ ບາງຄົນກໍມີ ບາງຄົນກໍບໍ່ມີ. ແຕ່ເຂົາດຸເຕະເດີພີ່ນ້ອງ ເສຍດາຍທີ່ບໍ່ມີເກີບຊື່ໆ. ເດີນບ້ານນີ້ກໍບ່າວໂມຍກໍຂໍເນາະ ປູກມັນຕົ້ນ ແລ້ວກໍອອກເງິນກັນດຸດເດີນບ້ານ ຢາກໃຫ້ເດັກນ້ອຍນີ້ເຕະບານພີ່ນ້ອງ. ໂອ້ ເຂົ້າພີ່ນ້ອງ ໄດ້ປະຕູແລ້ວ. ໄປເດີ ໄປເດີ ໄປເດີ. ເຈັບ ເຈັບ ເຈັບແລ້ວບັດນີ້ພີ່ນ້ອງ. ເຂົ້າເສີຍແລ້ວພີ່ນ້ອງ. ນີ້ຄືມຸມຢູ່ເທິງເນາະພີ່ນ້ອງ ອັນນີ້ເນາະ. ເດີນບ້ານກໍຊິປະມານນີ້ແຫຼະນີ້ ເອົາຢູ່ເທິງອາດຈະແຈ້ງໜ້ອຍໜຶ່ງນີ້. ຕອນນີ້ກໍປະມານ 6 ໂມງພີ່ນ້ອງ ປະມານກາຍ 2 ນາທີແລ້ວພີ່ນ້ອງ. ເດັກນ້ອຍຍັງເຕະບານ ເຕະຕັ້ງແຕ່ 5 ໂມງ 00 ແລ້ວເຂົາເຈົ້າດຸເຕະ. ບ່າວໂມຍກໍເຈັບຕີນ ບໍ່ໄດ້ສອນເຂົາ ແລ່ນບໍ່ຢາກໄດ້ພີ່ນ້ອງ. ເຂົາກໍເຕະມີຄວາມສຸກກວ່າເກົ່າແຫຼະ. ແລ່ນ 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 ລຸກຕໍ່ ລຸກຕໍ່ ຄັນໄວ ຄັນບໍ່ໄວກໍພັກຜ່ອນ. ເມື່ອຍແຫຼະ ຄັນເມື່ອຍກໍພັກຜ່ອນເດີ ອາບນ້ຳອາບໃນ. ດົນເຕີບແລ້ວພວກເຈົ້າເຕະນີ້ ພວກນ້ອງໆເພິ່ນກໍເມື່ອຍແລ້ວພີ່ນ້ອງ. ນີ້ ນີ້ແຫຼະບັນຍາກາດບ້ານເຮືອນຂອງພີ່ນ້ອງ. ງຽບໆ ພີ່ນ້ອງ ໝູ່ບ້ານນີ້ ມີໄຟຟ້າໃຊ້ຢູ່. ນີ້ພີ່ນ້ອງ. ບາຍດີເດີພີ່ນ້ອງ ຕອນນີ້ເນາະ ກໍຄືບ່າວໂມຍກໍຈະລາຄລິບເນາະພີ່ນ້ອງ ຄືຄລິບກໍຈົບສ່ຳນີ້ ບໍ່ໄດ້ຍາວພີ່ນ້ອງ ບໍ່ໄດ້ຍາວບໍ່ໄດ້ສັ້ນເນາະພີ່ນ້ອງ ສ່ຳພໍດີພີ່ນ້ອງເບິ່ງເນາະ. ອັນນີ້ກໍຄືເຮືອນໃນເຂດຊົນນະບົດ ໃນຊົນເຜົ່າກະໂດບ່າວໂມຍເອງເນາະ. ເຮືອນກໍມີ ຫຼັງນັ້ນກໍຄືຫຼັງເຂົາຂາຍເຄື່ອງ ຫຼັງທຳອິດ ຫຼັງທີສອງຄືເຮືອນເຂົາເຈົ້ານອນ ທີສາມກໍຄືເຮືອນນອນ ທີສີ່ກໍຄືເຮືອນນອນເນາະ. ນີ້ກໍຄືຫຼັງທີສີ່ພີ່ນ້ອງ ກໍລຸ່ມກໍຫຼັງທີຫ້າເນາະ ເຮືອນຂອງບ່າວໂມຍເອງ ຫຼັງທີຫົກເນາະ ຫຼັງທີເຈັດທາງນັ້ນ ຫຼັງທີແປດທາງນັ້ນເນາະພີ່ນ້ອງ. ຄືທາງຫຼັງບ່າວໂມຍບໍ່ໄດ້ໄປໃຫ້ພີ່ນ້ອງເບິ່ງນະພີ່ນ້ອງ. ອັນນີ້ເນາະ ເຮົາກໍຈະເຫັນວ່າເດັກນ້ອຍໄດ້ເຕະບານ ແລ້ວກໍມີຄວາມສຸກ ເຖິງວ່າໝູ່ບ້ານອາດຈະເປັນໝູ່ບ້ານທີ່ເລັກໆເນາະ ແຕ່ວ່າຄົນເຮົານີ້ເລືອກເກີດບໍ່ໄດ້ເນາະ ເຮົາມີສ່ຳໃດເຮົາກໍພໍໃຈສ່ຳນັ້ນເນາະ. ກໍຂອບໃຈເນາະ ສຳລັບທຸກຄົນທີ່ໄດ້ກົດຕິດຕາມບ່າວໂມຍເນາະ ຫຼື ສົ່ງກຳລັງໃຈໃຫ້ເນາະພີ່ນ້ອງ ຂອບໃຈຫຼາຍໆເນາະ. ກໍຝາກພີ່ນ້ອງຕິດຕາມເນາະ ກໍຄືຊ່ອງບ່າວໂມຍເນາະ ບ່າວໂມຍຄົນຈົນພີ່ນ້ອງ ຝາກພີ່ນ້ອງຕິດຕາມແດ່ເດີພີ່ນ້ອງ ຝັ່ງໄທ ຫຼືວ່າຝັ່ງລາວເຮົາເອງເນາະພີ່ນ້ອງ ຫຼືຕ່າງປະເທດກໍດີເນາະ. ໂອເຄ ສ່ຳນີ້ແຫຼະ ຂອບໃຈທີ່ຕິດຕາມເດີ.